ກັບການຄົບສັນທີ່ບໍ່ພຽງພໍ ໃຫ້ພິຈາລະນາເອົາເອງເນາະ. ການເວລາເຮົາຍ່າງຂຶ້ນພູລົງພູ ຕອນມັນຂຶ້ນ ມັນເປັນຈັ່ງໃດ? ມັນທຸກບໍ່? ຕອນເວລາເຮົາລົງມັນພໍໃຈບໍ່? ມັນຍິນດີບໍ່? ລົງນີ້ລົງໄປໃສ? ລົງໄປຕາມກິເລດ ຕາມຄວາມພໍໃຈບໍ່? ຕອນຂຶ້ນນີ້ ຂັດກິເລດບໍ່? ຝືນກິເລດບໍ່? ໃຫ້ເຮົາພິຈາລະນາຈັ່ງຊີ້ເດ້ຂະນ້ອຍ. ເວລາຂຶ້ນພູນີ້ ຂຶ້ນໄປນີ້ ໃຫ້ພິຈາລະນາ ໂອ້ ມັນບໍ່ພໍໃຈ. ເຮົາເຫັນມັນຄວາມມັນບໍ່ພໍໃຈດອກຂະນ້ອຍ. ຈະເບິ່ງມັນຄັກໆ. ຖ້າໃຜຈິດລະອຽດຈິດໃສໜ້ອຍໜຶ່ງຈະເຫັນມັນ. ເວລາມັນລົງ ມັນຈະພູມໃຈ. ໂອ້ຍ ມັນຈະມີເບີກບານໃນຈິດມັນ. ໂອ້ ມີແຮງໜ້ອຍໜຶ່ງ ມັນຊິວ່າດອກ. ເວລາແດດມາ ໂອ້ຍ ມັນຈະທຸກເວີຍ ມັນຈະບໍ່ພໍໃຈ ມັນຈະ ເວລາເຂົ້າຮົ່ມປຶບ ໂອ້ຍ ລອດແລ້ວກູ ມີແຮງໜ້ອຍໜຶ່ງ. ເວລາຢຽບຫີນຄືກັນ. ໂອ້ ມັນເຈັບ ມັນທຸກ. ເວລາຢຽບຫຍ້າ ປາຍຫຍ້າໜ້ອຍໜຶ່ງ ໂອ້ຍ ສົດຊື່ນໜ້ອຍໜຶ່ງເດ້. ເບິ່ງມັນກໍຄັກໄດ໋. ທຸກກ້າວຍ່າງຕ້ອງສັງເກດໄດ໋ຂະນ້ອຍ. ເຂົາເອີ້ນວ່າ ຈອບເບິ່ງມັນເນາະ ຈອບເບິ່ງຈິດຕົວເອງ ໃນການຍ່າງຈາລິກທຸດົງ. ມັນເຈີສິ່ງນັ້ນເຂົ້າມາ ເຮົາຈະຫຼຽວກັບມາໃສ່ຕົວເອງເລີຍຂະນ້ອຍ. ແລ້ວເຮົາຈະເຫັນມັນ ເຫັນມັນລະ ມັນຈະດີດອອກເລີຍ ປຶ້ງ ມັນຈະຂັດເລີຍ ປຶ້ງ ໂອ້ ເຫຼືອຕົວນີ້ເນາະ ມັນຈະລ້າງເອງເລີຍຂະນ້ອຍ. ຖ້າໃຜເຫັນດຸໆນະ ຈິດຈະຂາວ ໜ້າຕາເຮົາດຳກໍຊ່າງມັນຂະນ້ອຍ ແຕ່ມັນຂາວພາຍໃນຂະນ້ອຍ. ໜ້າຕານີ້ດຳ ໂອ້ຍ ແຕ່ຂ້າງໃນນີ້ມັນເບີກບານຂະນ້ອຍ. ຖ້າໃຜເຫັນຈິດຕົວເອງໄດ໋ ຕອນຍ່າງຈາລິກທຸດົງນີ້ ບໍ່ວ່າເຮົາຊິສັນຫຍັງກໍແລ້ວແຕ່ຂະນ້ອຍ ສັນເຂົ້າ ສັນຜັກ ສັນຫຍັງ ໂອ້ ມັນເປັນທຸກໃນການສັນ. ທີ່ຈິງແລ້ວ ເຮົາສັນເພື່ອຢູ່ຂະນ້ອຍ ສັນເພື່ອລ້ຽງຮ່າງກາຍ. ຕໍ່ໃຫ້ເຈົ້າສັນອາຫານດີໆ ຫຼືອາຫານເປັນຜັກ ມັນກໍມີຄຸນຄ່າສ່ຳກັນ ແຕ່ວ່າຜັກນີ້ຈະມີປະໂຫຍດກວ່າ. ຍ້ອນຫຍັງ? ຍ້ອນວ່າລະບົບຂັບຖ່າຍມັນສະບາຍຂະນ້ອຍ ເຮັດໃຫ້ເຮົາບໍ່ທຸກຫຼາຍ. ບໍ່ມີໄຂໝອກໄຂມັນ ສານອາຫານທຳມະຊາດ ເຮັດໃຫ້ໂຕເຮົາເບົາ ເວລາເຂົ້າສະມາທິກໍສະບາຍຂະນ້ອຍ. ສັງເກດເບິ່ງໂລດ ໃນການຄົບສັນນີ້ ມັນເຂົ້າທາງໃດ? ເວລາເຮົາຍ່າງໄປເຈີໃນໝູ່ບ້ານບໍ ໄດ້ຍິນສຽງເພງເຂົ້າມາປຶບ ເຮົາພໍໃຈບໍ? ເຮົາເບິ່ງສັງເກດປຶບ ໂອ້ ມັນພໍໃຈປຶບ ຫົວໃຈເຕັ້ນຕຶບ ຂາອ່ອນໂຍບ ແລ້ວກະຂາມັນກະເລັ່ງເທັງໄປນຳກັນ ແລ້ວມືມັນກະອ່ອນນິ້ມເລີຍ ເຫັນບໍ່? ສັງເກດເບິ່ງຄັກໆໄດ໋ຂະນ້ອຍ ການສັງເກດຈິດນີ້ນະ. ເວລາມັນບໍ່ພໍໃຈປຶບ ຫົວໃຈມັນເຕັ້ນປຶບ ໜ້າມັນເຄັ່ງປຶບ ມັນຍິ້ມບໍ່ອອກ. ຍ້ອນຫຍັງ? ຍ້ອນມັນໄປຍຶດ ເຂົ້າໃຈບໍ່ຂະນ້ອຍ? ຍຶດແລ້ວກໍທຸກແລ້ວບັດນີ້ ໃຜທຸກ? ກໍມັນຫັ້ນແຫຼະທຸກ. ຮ່າງກາຍກໍໄປຕາມມັນແຫຼະ. ຂອງລູກນ້ອງນີ້ ຮ່າງກາຍໄດ້ເປັນບ່າວ ເປັນລູກນ້ອງຂອງຈິດ. ໝໍຈິດນີ້ເປັນເຈົ້ານາຍ ເປັນຜູ້ສັ່ງ. ສັງເກດເບິ່ງຄັກໆຂະນ້ອຍ. ໃຜສັງເກດເຫັນຈິດຕົວເອງນະ ຜູ້ນັ້ນນະຈະຄວບຄຸມຈິດໄດ້. ສັງເກດຫຍັງ? ສັງເກດຕາມເບິ່ງຄວາມຮູ້ສຶກຂອງຈິດ ທີ່ມັນເກີດຂຶ້ນແລ້ວມັນກໍດັບໄປ. ສັງເກດເບິ່ງຄັກໆ ເວລາມັນບໍ່ພໍໃຈ ເວລາມັນທຸກ ທຸກຍ້ອນຫຍັງ? ທຸກຈາກສາເຫດໃດ? ເຮົາຈີ້ມັນເລີຍ. ໂອ້ ສາເຫດທີ່ມັນບໍ່ພໍໃຈ ສາເຫດທີ່ມັນບໍ່ໄດ້ດັ່ງໃຈ ສາເຫດນີ້ມັນມາຈາກໃສ? ເຮົາໄປຈີ້ມັນເລີຍຂະນ້ອຍ. ໂອ້ ມາຈາກເຮົາຍຶດ. ຍຶດຫຍັງ? ຍຶດອະນິດຈັງ ຍຶດຄຳວ່າບໍ່ທ່ຽງ ມັນກໍເລີຍທຸກ. ທຸກແລ້ວ ເຮົາເຮັດຈັ່ງໃດເຮົາຈຶ່ງຊິບໍ່ທຸກ? ເຮົາພິຈາລະນາມັນຂະນ້ອຍ. ໂອ້ ເຮົາໄປຍຶດຂອງທຳມະຊາດ ເຮົາປ່ອຍເດ້ຂະນ້ອຍ. ເຮົາບໍ່ຍຶດເສີຍໆ ມັນກໍເປັນຂອງອະນັດຕາຂະນ້ອຍ ຂອງວ່າງເປົ່າ ມັນກໍບໍ່ທຸກໄດ້ຂະນ້ອຍ. ນີ້ ທຸກຄົນນີ້ທຸກຍ້ອນຫຍັງໃນໂລກໃບນີ້? ທຸກຍ້ອນເຮົາຍຶດ ທຸກຍ້ອນຄວາມຄິດທີ່ເຮົາໄປຫຼົງຍຶດມັນ. ເຮົາເບິ່ງມັນຄັກໆຂະນ້ອຍ ຈອບເບິ່ງ ຈອບເບິ່ງຄັກໆ. ເວລາເຮົານັ່ງສະມາທິ ເຮົາບໍ່ເຫັນລົມ ເວລານັ່ງໄປແປັບໜຶ່ງ ຄວາມຄິດມັນລຸມເຂົ້າມາຂະໜາດ ລຸມເຂົ້າ ລຸມເຂົ້າ ບໍ່ວ່າທັງຄິດຮອດຜູ້ນັ້ນ ຄິດຮອດວັດ ຄິດຮອດຕົ້ນໄມ້ ຄິດຮອດໃບຫຍ້າ ຄິດຮອດໝ່ອງນອນນຸ້ມໆ ເວລາມັນທຸກມາ ຄິດຮອດຕົວນັ້ນຕົວນີ້ ຈິດໃຈມັນກໍຟຸ້ງຊ່ານຂຶ້ນມາ ແລ້ວມັນກໍປຸງແຕ່ງເລີຍແລ້ວບັດນີ້ ມັນກໍວ່າເປັນຫ່ວງນັ້ນເປັນຫ່ວງນີ້ ມັນກໍຢາກເມືອແລ້ວຂະໜາດ ຢາກເມືອແລ້ວກໍ ຄັນເຮົາບໍ່ມີສະຕິຄຸມມັນ ເຮົາກໍໄປຕາມມັນ ຄັນເຮົາມີສະຕິຄຸມມັນ ໂອ້ຍ ມັນເປັນຂອງທຳມະຊາດ ປ່ອຍມັນໄປ ເຮົາກໍບໍ່ທຸກ ເຮົາກໍບໍ່ເຮັດຕາມກິເລດມັນ. ເປັນຫຍັງ ເວລາເຮົານັ່ງສະມາທິ ເປັນຫຍັງເຮົາຈຶ່ງບໍ່ເຫັນລົມ ຮູ້ຈັກບໍ່? ມັນເກີດຈາກສາເຫດຕົວໃດ? ຕັ້ງໃຈຟັງຄັກໆ ເກີດຈາກສາເຫດ ຍ້ອນຄວາມຄິດທີ່ມັນເຂົ້າມາແຊກໃນລະຫວ່າງລົມ. ເຮົາສັງເກດລົມນີ້ປຶບນີ້ ຄວາມຄິດເຂົ້າມາປຶບນີ້ ເຮົາຈະເພີນກັບຄວາມຄິດ ແລະເຮົາຈະຂາດລົມ. ເມື່ອເຮົາຂາດລົມ ຫົວໃຈເຮົາກໍເຕັ້ນ ແມ່ນຫຍັງມາບິນຕອມເຮົາ ຍຸງມາຂົບເຮົາໜ້ອຍໜຶ່ງປຶບ ອອກມາເກົາລະ ປັດລະ ປັດແລ້ວກໍຂາດຄວາມຕັ້ງໝັ້ນຂະໜາດ ຂາດລົມ. ເມື່ອຂາດລົມປຶບ ຈິດໃຈກໍຟຸ້ງຊ່ານແລ້ວບັດນີ້ ດຽວມັນກໍ ໂອ້ຍ ນັ່ງໄປຍັງເຫິງ ມັນກໍປຸງແຕ່ງຂຶ້ນມາ ສ່ຳນີ້ກໍພໍແລ້ວມັນວ່າ ເອົາມື້ລະໜ້ອຍ. ເຮົາອິນຊີຍັງບໍ່ທັນແຮງ ອິນຊີຍັງບໍ່ທັນກ້າ ປຶບ ເຈົ້າໄປເຊື່ອໝັ້ນຄຳມັນເວົ້າປຶບ ມັນກໍອອກໂປດອອກມາປຶບ ໂອ້ຍ ມັນກໍດີໃຈວັບ ກິເລດ ນີ້ສິ່ງມັນພໍໃຈ. ມື້ອື່ນນີ້ຕັ້ງໝັ້ນອີກ ໃນຊິນັ່ງຄັກໆ ປຶບ ຫຼັບຕາປຶບ ຄວາມຄິດລຸມເຂົ້າ ລຸມເຂົ້າ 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 ຫົວໃຈມັນກໍເຕັ້ນຕຶບ ຕຶບ ຕຶບ ອີຫຍັງມາບິນກາຍໜ້ອຍໜຶ່ງ ປຶບ ໂອ້ຍ ອົດເດີ ອົດເດີ ຈັ່ງໃດ ຈັ່ງໃດມັນເອົາຄຳຄິດດີໆ ປຸງແຕ່ງດີໆ ມາຫຼໍ້ເຈົ້າ ເຈົ້າກໍໄປເຊື່ອມັນມາປຶບ ເຈົ້າກໍເພີນໄປກັບມັນ ເພີນມາປຶບ ເຈົ້າກໍອອກແລ້ວ ບັດນີ້ຄາຍແລ້ວ ສະມາທິເຈົ້າບໍ່ຕັ້ງໝັ້ນແລ້ວ ໂຕມັນກໍອ່ອນໂຍນ ອ່ອນໂຍນປຶບ ແລ້ວກໍບໍ່ມີກຳລັງ ຈັ່ງນັ້ນມັນກໍອອກມາເກົາ ສັ່ນ ເຮັດເອົາຕາມແຂ້ງຕາມຂາແລ້ວ ບັດນີ້ກໍນັ່ງເບິ່ງໝູ່ແລ້ວບັດນີ້ ແລ້ວກໍທຸກແລ້ວບັດນີ້ ແມ່ນບໍ່? ນີ້ແຫຼະ ຍ້ອນຫຍັງ? ຍ້ອນເຮົາບໍ່ເຫັນຄວາມຄິດຂອງຕົວເອງ. ເລື່ອງຈັບລົມນີ້ນະ ຖ້າເກີດວ່າຢາກໃຫ້ສະຕິມັນແຂງແກ່ງ ຢາກໃຫ້ສະມະຖະມັນແຂງແກ່ງ ເຮົາຍ່າງຈາລິກທຸດົງ ຄືຄູບາເວົ້າທີ່ຜ່ານມານະ ເວລາມັນຂຶ້ນໂນນ ໃຫ້ເບິ່ງຄວາມຮູ້ສຶກມັນ ເວລາມັນລົງ ໃຫ້ເບິ່ງຄວາມຮູ້ສຶກມັນ ເວລາມັນເຈັບ ເວລາມັນຫິວ ເວລາຫຍັງ ເບິ່ງຄວາມຮູ້ສຶກມັນ ແລະຍ່າງຕັ້ງໃຈໝັ້ນ ຕັ້ງໃຈສັດທາ ຍ່າງຊ້າຍຂວາ ຊ້າຍຂວາ ເບິ່ງແຕ່ຄວາມຮູ້ສຶກຂອງມັນຢ່າງດຽວ ບໍ່ສົ່ງຈິດອອກນອກ ບໍ່ເວົ້າຫຼາຍ. ຄັນເວົ້າຫຼາຍ ເຮົາຈະບໍ່ມີພະລັງ ພະລັງເຮົາຈະເມື່ອຍ ເມື່ອຍແລ້ວທີນີ້ເຮົາຈະບໍ່ມີແຮງທີ່ຕໍ່ຕັດກິເລດ ຕັດຄວາມຄິດ ຕັດຄວາມປຸງແຕ່ງ ເຮົາກັ້ນໄວ້ ບໍ່ປ່ອຍມັນອອກມານະ. ເວລາປຶບ ມາຮອດທີ່ພັກແລ້ວ ສົງນ້ຳສົງໃນແລ້ວ ຄຸມຜ້າ ປັດພື້ນແລ້ວ ສົງນ້ຳສົງໃນແລ້ວກໍຄຸມຜ້າ ກໍນັ່ງເລີຍ ເບິ່ງລົມ ຕັ້ງໝັ້ນໃນລົມເລີຍ. ດຶງເຂົ້າປ່ອຍອອກ ດຶງເຂົ້າປ່ອຍອອກ ຕັ້ງໝັ້ນໃນລົມ ຢ່າໄປຕັ້ງໝັ້ນໃນຄວາມຄິດ ດຶງລົມຢ່າງດຽວ ຄວາມຄິດມາກໍດຶງລົມ ຄວາມຄິດມາກໍດຶງ ເຫັນເກີດດັບ ເກີດດັບ ເກີດດັບຢູ່ນີ້ ຕັ້ງໝັ້ນ ລົມມັນຈະແຂງຂຶ້ນ ແຂງຂຶ້ນ ມັນຈະນິ່ງລະອຽດເຂົ້າເລີຍ ມັນຈະເຫັນຄວາມຮູ້ສຶກດອກ ຮູ້ສຶກຕາມລົມເຂົ້າໄປ ຮອດທ້ອງ ຮອດໜ້າເອິກ ຮອດຄໍ ຮອດກາງດັງ ຮອດດັງ ມັນຈະຫຼຸດ ຫຼຸດ ຫຼຸດ ຄວາມຮູ້ສຶກເຢັນໆ ອຸ່ນໆ ເຢັນໆ ອຸ່ນໆ ຢູ່ຫັ້ນ ມັນຈະຫາຍໄປ ຫາຍໄປ ໄປ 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 ຖ້າເກີດມີຄວາມຄິດແຊກເຂົ້າມາປຶບ ອັນກາງດັງມັນຈະຫາຍໄປ ແລ້ວມັນຈະ ຖ້າເຮົາບໍ່ມີສະຕິໄປຄຸມມັນນະ ມັນຈະໄປຕາມຄວາມຄິດ ມັນຊິຖອຍຕ່ຳອີກເດ້ ເໝືອນກັບເຮົາເກຍລົດນີ້ນະ ຖ້າເກີດປຶບ ເຮົາມີສະຕິປຶບ ປ່ອຍປຶບ ບໍ່ສົນໃຈມັນ ເຮົາດຶງລົມທີດຽວ ມັນກໍຈະແຂງຂຶ້ນ ແຂງຂຶ້ນ ມັນຈະແຂງເປີກເລີຍ ບໍ່ເອງຊ້າຍ ບໍ່ເອງຂວາ ຕັ້ງໝັ້ນໃນລົມປຶບ ເຂົ້າໄດ້ເລີຍບາດນີ້ ມື້ອື່ນອີກ ຕອນນອນອີກ ເບິ່ງມັນອີກ ເບິ່ງມັນຢູ່ນີ້ ຕອນນອນ ຕອນນັ່ງ ເບິ່ງມັນຢູ່ນີ້ ຕອນຍ່າງ ເບິ່ງຈິດເບິ່ງໃຈຕົວເອງ ນີ້ ເຮົາຊິໄປຕັດຄວາມຄິດໄດ້. ອັນນີ້ເລື່ອງລົມ ມີໃຜມີບັນຫາເລື່ອງລົມ? ປະມານວ່າ 20 ປາຍນາທີ ນ້ອຍກໍດຶງລົມເຂົ້າ ດຶງລົມອອກ ລົມໃຫ້ມັນໄດ້ຍິນແຕ່ສຽງລົມອອກ ຄຸຍໆເລີຍໜ້ອຍໜຶ່ງແລ້ວ ບາດນີ້ໂຕມັນລະເບົາ ເອົາຂຶ້ນໄປແລ້ວບາດນີ້ ແຕ່ແອວນີ້ແຫຼະ ມັນຢຽດ ຢຽດຂຶ້ນ ມັນຢຽດຂຶ້ນ ຢຽດຂຶ້ນເອງມັນ ຢຽດຂຶ້ນເອງມັນ ແລ້ວກະພໍດີອັນ ໄປເບິ່ງມາ ໄປປູເມື່ອເລີຍ ວິ່ງ ແລ້ວກະນ້ອຍ ງ່ວຍໄປຊີ້ແຫຼະ ແລ້ວກະຂະມຸບລົງໄປບາດດຽວ ແລ້ວກະນ້ອຍກະເລີຍກະລຸກມາບາດນີ້ແຫຼະ ມານັ່ງອີກບາດນີ້ ແລ້ວບາດນີ້ຄິດໄປທາງໃໝ່. ໂຕນີ້ນະ ເຮົາສະມະຖະ ກຳລັງຈະແຂງຂຶ້ນ ກຳລັງຈະແຂງຂຶ້ນ ເພາະມັນນິ່ງ ມັນຢຽດມັນເອງເດ້ ຢຽດເອງ ສະມະຖະມັນຄືມັນຢຽດເອງ ຢຽດເຂົ້າ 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 ນິ່ງເຂົ້າໄປປຶບ ໂຕກຶ່ງຫຼັບກຶ່ງຕື່ນນະ ມັນຈະຕອດເງົາເຮົາ ຕອດເງົາປຶບ ຄວາມຄິດເຮົາໄປແຊກ ຄວາມຄິດໄປແຊກ ໄປແຊກສະຕິນະ ມັນກໍເລີຍຕອດເງົາ ກຶບ ຫຼັບປຶບ ເຮົາກໍຊິ ເຮົາຊິຮູ້ເມື່ອໂຕອີກເຫິງ ແລ້ວກໍທີນີ້ຕື່ນມາ ເພິ່ນຈະເອົາດຶງຄືເກົ່າອີກ ມັນກໍບໍ່ເປັນຄືເກົ່າລະ. ເຮົາຕ້ອງປ່ຽນອິລິຍາບົດ ປ່ຽນອິລິຍາບົດແລ້ວກໍຍ່າງ ຍ່າງແລ້ວກໍມານັ່ງໃໝ່ ແລ້ວເຮົາຈະນັ່ງຕໍ່ເລີຍ ມັນກໍບໍ່ ເກີດ ບໍ່ເກີດ. ມີແຕ່ຄິດ ຄິດຍ້ອນຫຍັງ? ເຮົາທຸກຍ້ອນຄວາມຄິດນີ້ແຫຼະ ເຮົາໄປຍຶດຄວາມຄິດເດ້ ເຂົ້າໃຈບໍ່? ຄົນທັງໂລກນີ້ທຸກຍ້ອນຄວາມຄິດໝົດ. ຄວາມຄິດມັນເປັນອະນິດຈັງ ເຮົາຍຶດໃຫ້ມັນທ່ຽງ ມັນກໍເລີຍທຸກ. ຖ້າຮູ້ ໃຫ້ທຸກວ່າ ຮູ້ຈັກວ່າມັນຂອງທຸກອະ ເປັນຂອງອະນັດຕານະ ເຮົາບໍ່ຍຶດມັນນະ ເຮົາກໍປ່ອຍວາງ ມັນກໍຈົບ ແມ່ນບໍ່? ນີ້ແຫຼະ ເຮົາເຖິງເສຍ ເສຍຍ້ອນຄວາມຄິດ. ທຸກຄົນນະ ນັ່ງສະມາທິນີ້ ນັ່ງຄິດວ່າມີປັນຍາ ວ່າເດີນປັນຍາ ບໍ່ແມ່ນໃດ. ຄວາມຄິດນັ້ນຄືນິວອນ ເຂົ້າໃຈບໍ່? ນິວອນຫ້າແລ້ວນະ. ຈະໄປນັ່ງຄິດຢູ່ຫັ້ນ ໂອ້ ຈິດໃຈຈະຈັບໃສ່ໂຕນີ້ ໂຕນີ້ຈັບໃສ່ ບໍ່ຮູ້ຈັກວ່າມັນຫຼອກເຈົ້າວ່າມັນເປັນນິວອນຫ້າ ປຶບ ພໍຄິດຫຼາຍ ຄິດຫຼາຍກໍເຈັບສະໝອງຂຶ້ນມາແລ້ວ ເຈັບສະໝອງຂ້າງດຽວ. ເມື່ອເຈັບແລ້ວກໍປວດຫົວແລ້ວ ປວດຫົວແລ້ວກໍນັ່ງສະມາທິບໍ່ໄດ້ແລ້ວ. ອັນຊີ້ລະກໍໄປໃສມັນກໍອອກ ຄາຍອອກ ກໍໝົດຄວາມຕັ້ງໝັ້ນເລີຍ. ຍ້ອນຫຍັງ? ຍ້ອນວ່າເຮົາໄປນັ່ງຄິດ. ວິປັດສະນານີ້ ປັນຍານີ້ ບໍ່ຕ້ອງຄິດ ມັນເກີດຂຶ້ນມັນເອງ ມັນເຫັນໂປະ ແຕກໂປະເລີຍ ເຫັນແລ້ວມັນຈະໝູນມັນເອງ ຕິວ ເຫັນນັ້ນແຕກກຶບ ທັງຫູ ທັງຕາ ທັງລີ້ນ ທັງກາຍ ທັງໃຈ ມັນຈະແຕກມັນເອງ. ແຕ່ວ່າຄົນທີ່ຈະເກີດປັນຍາໄດ້ ວິປັດສະນາໄດ້ ຄົນຕ້ອງໄດ້ສະມະຖະເດ້. ປັນຍານີ້ມັນເກີດຈາກວິປັດສະນາ ບໍ່ແມ່ນເກີດຈາກຄວາມຈຳ ບໍ່ແມ່ນເກີດຈາກຄວາມຄິດ ບໍ່ແມ່ນໃດ. ທົບທວນດີໆ ໄຕ່ຕອງດີໆ ເຂົ້າໃຈບໍ່? ເມື່ອໄຕ່ຕອງ ໄຕ່ຕອງໂຕຜິດກັບໂຕຖືກນີ້ ໂຕຜິດນີ້ເຮົາບໍ່ເອົາ ຜິດຫຍັງ? ຄືອະກຸສົນນີ້ເຮົາບໍ່ເອົາ ເອົາໂຕສິ່ງດີໆ ເຂົ້າໃຈບໍ່? ເວລານັ່ງນີ້ເຮົາກໍຄື ເຮົາບໍ່ຕ້ອງໄປສົນໃຈກັບຄວາມຄິດຢ່າງດຽວເລີຍ ເຮົາຕັ້ງໝັ້ນໃນລົມຢ່າງດຽວ ມັນຈະຄິດດີຈະຄິດຮ້າຍເຮົາກໍບໍ່ເອົາ ເພາະວ່າຄວາມຄິດນີ້ເປັນຕົ້ນຕໍ ເປັນຕົ້ນເຫດທີ່ເຮັດໃຫ້ເຮົາຟຸ້ງຊ່ານ ທີ່ເຮັດໃຫ້ເຮົາທຸກ. ຍ້ອນຫຍັງ? ຍ້ອນຄວາມຄິດ ມັນຄິດນັ້ນ ຄິດນັ້ນ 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 ແລ້ວຄິດດີປຶບ ປຸງແຕ່ງມາເລີຍ ປຸງແຕ່ງເປັນເລື່ອງດີໆໃຫ້ໃສ່ເຈົ້າ ໃຫ້ເຈົ້າຫຼົງກົນມັນ. ອັນນີ້ເຂົາເອີ້ນວ່າ ກົນຂອງມານ ຢາຂອງມັນ ບ່ວງພະຍາມານ ເຂົ້າໃຈບໍ່? ຖ້າເຮົາຕ້ອງມີສະຕິໄປຄຸມມັນໄດ້ນະ ຈິດໃຈເຮົາໃສນະ ເມື່ອຈິດໃຈເຮົາໃສແລ້ວ ເຮົາຈະຫຼຽວເຫັນພວກນີ້ ຫຼຽວເຫັນໝົດ. ບໍ່ວ່າມັນຈະຄິດຂຶ້ນຫຍັງມາ ໂຜ່ຂຶ້ນມາປຶບ ເຮົາຈະຫຼຽວເຫັນປຶບ ມັນຈະຫາຍແວັບເລີຍ. ມັນຈະເຂົ້າທາງຫູ ທາງຕາ ທາງລີ້ນ ທາງກາຍ ເຮົາຈະເຫັນໝົດເລີຍ. ຄວາມຮູ້ສຶກຈັ່ງໃດນີ້ ມັນຈະມີສະຕິໄປຄຸມ ຄືຄູບານີ້ ອຸປະມາມານີ້ ມັນໄປນັ່ງເຝົ້າເລີຍ ມັນຄິດມາໂປະ ມັນຫງາຍປຶບ ຄິດໂປະ ຫງາຍປຶບ ຄິດໂປະ ຫງາຍປຶບ. ການບຳເພັນພຽນພາວະນາເຮົາຄືກັນ ເຮົາບໍ່ຕ້ອງໄປຮູ້ເລື່ອງຫຍັງ ເຂົ້າໃຈບໍ່? ເລື່ອງການປະຕິບັດນີ້ບໍ່ຕ້ອງຮູ້ຈັກຫຍັງເລີຍ ສັນຍາ ເວທະນາ ສັງຂານ ວິນຍານ ລົມຢ່າງດຽວ ຮູບນາມ ເຮົາບໍ່ຕ້ອງຮູ້ຫຍັງເລີຍ ບໍ່ຕ້ອງຫ່ວງວ່າເຈົ້າຊິໄປຜິດນະ ບໍ່ຕ້ອງຫ່ວງເລີຍ ເຈົ້າຕັ້ງໝັ້ນໃນລົມ ທຸກຄົນຕັ້ງໝັ້ນໃນລົມ ໃຫ້ສະຕິມັນແຂງແກ່ງກ່ອນ ໃຫ້ສະມະຖະມັນແຂງແກ່ງກ່ອນ. ເມື່ອໃດສະມະຖະມັນແຂງແກ່ງແລ້ວ ມັນໄປຕັດຄວາມປຸງແຕ່ງແລ້ວ ດຽວມັນຈະສະຫວ່າງຂຶ້ນ ສະຫວ່າງຂຶ້ນ ສະຫວ່າງຂຶ້ນ ດຽວຈະມີຈິດຜູ້ຮູ້ອີກ ຈະສອນເຈົ້າເອງ. ເມື່ອສອນເຈົ້າແລ້ວ ມັນຮູ້ແລ້ວວ່າໂຕນີ້ເປັນກິເລດ ໂຕນີ້ເປັນອັດຕາ ໂຕນີ້ເປັນທິດຖິ. ໂຕທີ່ບໍ່ຍອມ ຄືກິເລດໃຫຍ່. ຮູ້ຈັກວ່າເປັນກິເລດແລ້ວ ເຮົາບໍ່ຫຍຸ້ງກັບມັນເດ້. ລ້າງໃຫ້ມັນສິ້ນຊາດໂລດ. ລ້າງເລີຍ ໃນຊາດນີ້ເລີຍ ຢ່າໄປຫວັງ ຢ່າຫວັງຊາດໜ້າ ຊາດຮື ຊາດຕໍ່ໆໄປອີກ. ເຮົາບໍ່ຕ້ອງຮູ້ຈັກຫຍັງ ຮູ້ຈັກວ່າເປັນກິເລດແລ້ວ ເຮົາລ້າງເລີຍ ໃຫ້ມັນສິ້ນອາສະວະເລີຍ. ໂຕໃດບໍ່ດີເຮົາຖິ້ມ ໂຕໃດບໍ່ພໍໃຈ ໂຕໃດມັນເປັນທຸກ ໂຕໃດມັນເປັນກິເລດ ໂຕໃດເປັນອາສະວະ ບໍ່ຕ້ອງໄປສົນໃຈມັນ ຖິ້ມມັນຢ່າງດຽວ ຂັດມັນຢ່າງດຽວ ເອົາແຕ່ສິ່ງດີໆ ຄິດດີ ເວົ້າດີ ກະທຳດີ ໃຫ້ມັນອ່ອນນ້ອມນຸ້ມນວນຖ່ອມຕົນ ອ່ອນທີ່ສຸດ ຜູ້ໃດອ່ອນໄດ້ ຜູ້ໃດນຸ້ມນວນໄດ້ ຜູ້ນັ້ນນະມີປັນຍາ. ຄັນຜູ້ໃດແຂງກະດ້າງນະ ມີແຕ່ອັດຕາ ບໍ່ຍອມຄົນນະ ຊາດນີ້ເຈົ້າຢ່າຫວັງເລີຍວ່າຊິເຈີຂອງຈິງ. ນີ້ແຫຼະ ຄູບາເຄີຍໄປຟັງຫຼວງປູ່ໝັ້ນເພິ່ນເວົ້າວ່າ ເຈົ້າຢາກເຈີຂອງຈິງ ໃຫ້ເຈົ້າຖິ້ມຕຳລາ ໃຫ້ເຈົ້າຖິ້ມຄວາມຈຳ ເຈົ້າຄ່ອຍມາປະຕິບັດ. ຄັນຈະເອົາສັນຍາມາ ເອົາຕຳລາມາ ເຈົ້າກໍບໍ່ເຈີຂອງຈິງ. ອັນນີ້ພໍ່ແມ່ຄູບາອາຈານເວົ້າໄດ໋ ເຂົ້າໃຈບໍ່? ຄູບາບໍ່ໄດ້ເວົ້າ. ຄວາມຈຳກັບຂອງຈິງ ຂອງຈິງມາຈາກໃສ ຮູ້ຈັກບໍ່? ກໍມາຈາກເຮົາປະຕິບັດນີ້ແຫຼະ. ວິປັດສະນາມາຈາກໃສ? ມາຈາກປະຕິບັດຫັ້ນແຫຼະ. ປັນຍາມາຈາກໃສ? ມາຈາກການປະຕິບັດນີ້ແຫຼະ. ຕຳລາ ເຮົາອ່ານແລ້ວ ເຮົາຮູ້ແລ້ວ ເຮົາວາງໄວ້ ເກັບໄວ້ໃຫ້ຜູ້ອື່ນອ່ານຕໍ່ ແລ້ວເຮົາລົງມືຕົວຈິງ ແລ້ວຈະເຈີຂອງຈິງ ເຂົ້າໃຈບໍ່? ຄືຜູ້ໃໝ່ຄູບາອາຈານວ່າ ຢາກໄດ້ລູກເສືອ ແຕ່ບໍ່ເຂົ້າຖ້ຳເສືອ ແລ້ວມັນຊິໄດ້ບໍ່? ຢາກເຊົາຢ້ານຜີ ແຕ່ບໍ່ເຂົ້າຜີປ່າຊ້າ ມັນຊິເຊົາຢ້ານບໍ່? ຮະ? ຢາກຫຼຸດພົ້ນ ແຕ່ບໍ່ລົງມືປະຕິບັດ ມັນຊິໄດ້ບໍ່? ພິຈາລະນາດີໆເດ້. ຄືເຮົານີ້ແຫຼະ ຄືຄຸມື້ນີ້ ມັນຮ້ອນກໍຫາພັດລົມເປີດ ແມ່ນບໍ່? ມັນໜາວກໍຫາຜ້າຫົ່ມຕຸ້ມ ແລະເຮົາບໍ່ຝຶກມັນນະ ແລະມື້ໃດເຮົາຊິສຳເລັດ ແມ່ນບໍ່? ຕົວໃດມັນບໍ່ດີເຮົາກໍຖິ້ມໄປ ຕົວໃດເປັນອາສະວະຂອງກິເລດເຮົາກໍຖິ້ມໄປ ເຮົາບໍ່ເອົາ ບໍ່ສົນໃຈ ເຮົາບໍ່ຕ້ອງຮູ້ຈັກຫຍັງນະ. ແຄ່ເຮົາສິ້ນກິເລດນີ້ນະ ແຄ່ບໍ່ມີກິເລດ ບໍ່ມີຄວາມຢາກ ບໍ່ມີຕັນຫາ ບໍ່ມີຫຍັງໃນຕິນໂຕເຮົາ ເປັນຄົນທຳມະດານີ້ນະ ກໍຈົບແລ້ວ ແມ່ນບໍ່? ເລື່ອງການປະຕິບັດນີ້ ເຮົາບໍ່ຕ້ອງໄປຕັ້ງກົດໂຕນັ້ນໂຕນີ້ໂຕນັ້ນຂຶ້ນມາດອກ. ແຄ່ປະຕິບັດໃຫ້ມັນສິ້ນອາສະວະ ບໍ່ໃຫ້ມັນຢາກ ບໍ່ໃຫ້ມັນໂລບ ບໍ່ໃຫ້ມັນຫຼົງ ບໍ່ໃຫ້ມັນເປັນເປດ ບໍ່ໃຫ້ມັນເປັນມານ ບໍ່ໃຫ້ມັນ ຕັນຫາມັນເກີດຂຶ້ນນະ ບໍ່ໃຫ້ມັນມີ ໃຫ້ມັນສິ້ນໂຕນີ້ກໍຈົບແລ້ວ. ຄວາມສຸກຈະເກີດຂຶ້ນເອງ ແລ້ວມັນຈະບອກເອງດອກ. ຈິດເຮົາເອງນີ້ ຈິດ ຄືພໍ່ແມ່ຄູບາອາຈານວ່າ ຈິດພາເກີດພາຕາຍ ແມ່ນບໍ່? ຊິເກີດຢູ່ທີ່ຈິດ ຊິຕາຍຢູ່ທີ່ຈິດ ຊິສຸກກໍຢູ່ທີ່ຈິດ ຊິສຳເລັດກໍຢູ່ທີ່ຈິດ. ຈິດເປັນຄົນທີ່ວ່າຫຼຸດພົ້ນໄດ້. ທຸກກໍທຸກຢູ່ໃສ? ທຸກຮ່າງກາຍກໍບໍ່ສຳເລັດເດ້ ຕ້ອງທຸກທີ່ຈິດເດ້. ເຫັນທຸກ ເຫັນທຸກໃນຈິດນີ້ ມັນຈະອອກຈາກທຸກໄດ້ເດ້. ຖ້າບໍ່ເຫັນຈິດໃນທຸກ ເຈົ້າຈະອອກຈາກທຸກບໍ່ໄດ້. ເອົາ ລອງເຈົ້າມີເງິນ 100 ລ້ານ ເຈົ້ານອນກິນໄໝ? ເຈົ້າຊິອອກຈາກທຸກໄດ້ແມ່ນບໍ່? ນັ້ນ ເຮົາບໍ່ມີເງິນຈັກກີບນີ້ ເຮົາປະຕິບັດນີ້ ມັນທຸກໃນຈິດນີ້ ເຮົາເຫັນທຸກມາແລ້ວ ເຮົາປ່ອຍ ເຮົາວາງ. ໃຜຊິປະເສີດບັດນີ້? ກໍຈິດປະເສີດແມ່ນບໍ່? ກໍຈິດມັນກໍຫຼຸດອອກຈາກຄວາມທຸກໄດ້ເດ້ ມັນເຫັນທຸກເດ້. ຍ້ອນຫຍັງເຮົາປະຕິບັດ? ກໍປະຕິບັດອົດໆຢາກໆ ຫິວໆ ນີ້ແຫຼະ ຂອງຈິງແລ້ວນີ້. ເຮົາລົງມືຕົວຈິງ ເຮົາຈະເຈີຂອງຈິງ ລົງປະສົບການຕົວຈິງ ໃຫ້ອົດທົນເອົາ. ມື້ນີ້ເຮົາທຸກຍ້ອນຄວາມຄິດ ເຮົາພິຈາລະນາຄວາມຄິດ. ຄວາມຄິດມາຈາກໃສ? ມາຈາກຄວາມປຸງແຕ່ງບໍ່? ມາໂຕເຮົາຍຶດ ມັນມີສອງໂຕເລີຍຕົວະ ແມ່ນບໍ່? ມີສອງສ່ຽວມັນເນາະ. ສ່ຽວ. ຄິດແລ້ວກໍຍຶດແລ້ວບາດ ຍຶດມ້ຽນແລ້ວກໍທຸກແລ້ວບາດ. ທຸກ ໃຜໂງ່ບາດນີ້? ບາດນີ້ໃຜທຸກ? ເຮົານີ້ທຸກ. ກໍຈິດທຸກແມ່ນບໍ່? ແລ້ວໃຜໂງ່ບາດນີ້? ກໍຈິດລະໂງ່ແມ່ນບໍ່? ຍ້ອນຫຍັງ? ຍ້ອນມັນບໍ່ເປີດຮັບຄວາມຈິງ ເຂົ້າໃຈບໍ່? ຍ້ອນອະວິຊຊາມັນໄປເຕັງ ເຂົ້າໃຈບໍ່? ຍ້ອນໄປເຊື່ອ ເຊື່ອວ່າສິ່ງນີ້ເປັນສິ່ງນີ້ ສິ່ງນີ້ມີ ສິ່ງນີ້ຈຶ່ງມີ. ຄັນເຈົ້າເປີດຈິດໃຈຍອມຮັບຄວາມຈິງ ເຈົ້າກໍເຈີຂອງຈິງ. ຄືມື້ນີ້ ອັນໂຍມລາວວ່າ ຂ້ານ້ອຍຖືສາສະໜາຜີ ແລ້ວຄູບາຖາມ ເຈົ້າເຄີຍເຫັນຜີບໍ່? ຂ້ານ້ອຍບໍ່ເຄີຍເຫັນຜີ. ອ້າວ ສະແດງວ່າເຈົ້າຂອງປອມແມ່ນບໍ່? ຂ້ອຍນີ້ຂອງແທ້ ຂອງແທ້ຈັ່ງໃດ? ຄືຂ້ອຍຖືສາສະໜາພຸດ ແຕ່ຂ້ອຍຮູ້ຈັກຜີ ແມ່ນບໍ່? ຂ້ອຍເຄີຍສຳຜັດ ສຳຜັດຫຍັງ? ເຄີຍຝັນເຫັນໂຕຈ່ອຍໆ ຜອມໆ ຜົມຍຸງໆ ໃສ່ເສື້ອຂາດໆ ເປ່ງປະ ເປ່ງປະ ເປ່ງປາກ ໂຕໂຍງໆ ແມ່ນບໍ່? ນັ້ນນີ້ເຄີຍຝັນ. ອາເກດກໍຜິດສິນເທື່ອໜຶ່ງ ກໍຈົນສິກ ມາບໍ່ເກດ ຝ່າມືມັນຕົບໃສ່ກຸຕິ ຍ້ອນໄປລັກກິນໝາກຖົ່ວ. ໃຫ້ນັ່ງສະມາທິບໍ່ຢາກນັ່ງ. ຄົງຈະເປັນພີ່ນ້ອງຂອງເພິ່ນນັ້ນແຫຼະ ຂໍສ່ວນບຸນນຳເພິ່ນ. ເພິ່ນ ຂ້ານ້ອຍບໍ່ຢາກນັ່ງ ຂ້ານ້ອຍເຮັດບໍ່ໄດ້ ລະໄຫ້. ມັນຕົບໃສ່ເລີຕາຍແຫຼະ. ຍາປອງກໍເຈີ ຕູຫາລາຍການໄດ້ຂ້ານ້ອຍ ຜີເປດຢູ່ຫັ້ນເດ້. ນີ້ເຂົາເອີ້ນວ່າຂອງຈິງແມ່ນບໍ່? ແລ້ວຖາມວ່າ ຜີເປັນໂຕແນວໃດ? ກໍລາວບໍ່ຮູ້ລາວວ່າ ແຕ່ລາວຖືຜີ. ຍ້ອນຫຍັງ? ຍ້ອນຄວາມເຊື່ອ ແລ້ວກໍບໍ່ເຈີຄວາມຈິງແມ່ນບໍ່? ແລ້ວລາວວ່າ ປ່າສັກສິດ ນອນປ່າກໍບໍ່ໄດ້ ນອນຜີປ່າຊ້າກໍບໍ່ໄດ້. ສັກສິດ ສັກສິດ ຝຶກຈິດແທ້ ຜີປ່າຊ້ານະ ແຕ່ປ່ານີ້ຕິ ເປັນຫຍັງຄືນອນບໍ່ໄດ້? ກະຢ່າເພິ່ນ ບໍ່ເປັນຫຍັງ. ເພິ່ນບໍ່ຢາກອະໂມທະນາບຸນນຳ ກະນີ້ແຫຼະ ຄົນເຮົາຕອນຍັງມີຊີວິດຢູ່ນີ້ ຄັນເຈົ້າບໍ່ອະນຸໂມທະນາບຸນນຳ ມາຕາຍໄປເຈົ້າກະບໍ່ໄດ້ສ່ວນບຸນໃດ. ຍ້ອນຫຍັງ? ຍ້ອນຈິດເຮົາບໍ່ເຄີຍອະນຸໂມທະນາບຸນ ເຂົ້າໃຈບໍ່? ຖ້າເຮົາເຫັນໃຜເຮັດດີນີ້ ເຮົາບໍ່ຕ້ອງໄປຕໍ່ຕ້ານໃດ ເຮົາໂມທະນາສາທຸ ເຮົາຈະໄດ້ບຸນນຳ. ຍ້ອນຫຍັງ? ຍ້ອນວ່າເຮົາອະນຸໂມທະນາບຸນນຳເພິ່ນເດ້ ເຮົາຈຶ່ງໄດ້ເນາະ. ມີໃຜຖາມເລື່ອງລົມອີກບໍ່? ນະ ເວົ້າກັບມາເລື່ອງລົມບັດນີ້. ເບິ່ງຍາເກົາ ເອົາຍາເກົາ ຍາປູເພິ່ນຖາມກ່ອນ ຍາປູເພິ່ນຖາມກ່ອນ. ເບິ່ງລົມກະເບິ່ງລັກສະນະຄືອາຈານເວົ້າແທ້ ຕົ້ນແລ້ວມັນແບບວ່າຄວາມຄິດມັນຢາກເຂົ້າມາແຊກນະ ໄດ້ປະມານຫວ່າງ 2-3 ນາທີນີ້ ມັນຈະປຶບເຂົ້າມາໃນຄວາມຄິດ ມັນກະຕັດຢູ່ ຕັດໄປປຶບ ມັນຈະເຂົ້າມາແຊກ ມີແຕ່ເບິ່ງໄປແບບນີ້ແຫຼະ ຄວາມເກີດມັນອອກ ຕັດແລ້ວທີນີ້ບໍ່ມີກຳລັງ ເອົາ ຢູ່ຈັ່ງຊີ້ຢູ່ເນາະ. ເຄີຍເປັນເລື້ອຍ ເຄີຍເປັນເລື້ອຍ. ຍ້ອນຫຍັງ? ກໍຍ້ອນນິວອນ ນິວອນຫ້ານີ້ແຫຼະ ເຮົາເອົາບໍ່ຢູ່ ຍ້ອນຄວາມຄິດມັນແຊກເຂົ້າມານີ້ ເຮົາເລີຍໄປເພີນກັບມັນ. ມັນຄິດດີໜ້ອຍໜຶ່ງ ໂອ້ຍ ໝໍນີ້ຄິດດີ ແຕ່ເຮົາເອົາດີເດ້ ເຮົາຍຶດໂຕດີນີ້ ນີ້ ຢູ່ທີ່ນີ້ໄປເລີຍ 2-3 ນາທີນີ້ຊິງຽບຊິນິ່ງໄປ ນິ່ງໄປຄາວນີ້ກໍມັນເຂົ້າມາ ມັນເຮົາຕັດອອກປຶບ ມັນກໍແບບວ່າເຮົາກໍຕື່ນໄປເລີຍນະ. ຮົາຕື່ນໄປແລ້ວ ເຮົາຊິເຂົ້າ ເຮົາຊິກັບມາໃຫ້ມັນໄດ້ຄືເກົ່າ ມັນກະດົນເຕີບຢູ່ ເພື່ອມັນຊິປັບປຸງໄດ້ຄືເກົ່າ. ດົນເຕີບ ກໍເຮົາຊິຈັບສະຕິກັບມາເພີ່ມອີກ 3-4 ນາທີ 4-5 ນາທີ. ກໍເຮົາຊິມີສະຕິ ແລ້ວກໍຍັງວ່າ ເຮົາຍັງຕ້ອງຕັ້ງໝັ້ນໃນລົມເດີ ໃຫ້ສະຕິມັນເຂັ້ມແຂງ ແມ່ນບໍ່? ເວລາເຮົາຍ່າງນີ້ ເຮົາເບິ່ງຄວາມຮູ້ສຶກ ມັນຈະເຫັນດອກຄວາມຮູ້ສຶກຂອງມັນ ບາດຊ້າຍຂວາ ຊ້າຍຂວາ ເບິ່ງຄວາມຮູ້ສຶກ ມັນເຈີຫຍັງ ຕາເຈີຫຍັງ ຫູໄດ້ຍິນຫຍັງ ຈະສຳຜັດເບິ່ງ ມັນຈະເຫັນດອກ ແລ້ວກັບມາໃສ່ຈິດຕົວເອງ ມັນພໍໃຈຫຼືບໍ່ພໍໃຈ ເບິ່ງມັນສ່ຳນັ້ນ. ເວລາຂຶ້ນໂນນຄືກັນ ເບິ່ງມັນ ມັນທຸກ ຂຶ້ນໂນນ ເວລາລົງ ມັນເບິ່ງມັນ ມັນພໍໃຈ ຄວາມສະບາຍ ເບິ່ງມັນ ໃຫ້ເບິ່ງມັນສ່ຳນີ້ ແລ້ວພິຈາລະນາ ເປັນຫຍັງ? ໂອ້ ມັນບໍ່ທ່ຽງເດ້ ຕົ້ນໄມ້ໂຕຕ່ຳ ໂຕສູງ ໂຕເຕ້ຍ ເຫັນບໍ່? ມັນທ່ຽງບໍ່? ບໍ່ທ່ຽງເນາະ ໂຕຄົດໂຕງໍແມ່ນບໍ່? ນັ້ນແຫຼະ ແລ້ວເຮົາໄປຍຶດໃຫ້ມັນທ່ຽງ ທຸກບໍ່? ເຮົາຈະທຸກເຮັດຫຍັງ? ມັນຂອງທຸກອະ ເປັນຂອງອະນັດຕາ ເຮົາບໍ່ຍຶດກໍຈົບແມ່ນບໍ່? ຄວາມວ່າງເປົ່າເດ້. ທຸກຄົນປາດຖະໜາຫຍັງ? ບາງຄົນປາດຖະໜາ ນາເພື່ອພົ້ນຄວາມທຸກໄປຢູ່ໜ້າ ເພື່ອພົ້ນຄວາມທຸກ ແຕ່ບໍ່ອອກຈາກທຸກ ຍັງບໍ່ທັນອອກຈາກທຸກ ຍ້ອນຫຍັງບໍ່ອອກຈາກທຸກ? ຍ້ອນໄປຍຶດມັນ ຍ້ອນຄວາມຍຶດນີ້ແຫຼະ. ນີ້ແຫຼະຄົນເຮົາ ແລ້ວໃຜໂງ່ບັດນີ້? ເຮົາໂງ່ບໍ່? ຈິດໂງ່. ໂງ່ຍ້ອນຫຍັງ? ຍ້ອນເຮົາບໍ່ເປີດຄວາມຈິງ. ໂດຍ. ຜູ້ໃດກໍປາດຖະໜາ ນິບພານັງປະລະມັງສຸຂັງ ນິບພານເປັນສຸກຢ່າງຍິ່ງ. ນິບພານຢູ່ໃສບັດນີ້? ໄປຫາຢູ່ເດືອນ ຢູ່ດາວ ຢູ່ດາວອັງຄານພຸ້ນ ມັນຊິພໍ້ບໍ່ນິບພານຢູ່ພຸ້ນ? ຢູ່ນອກໂລກພຸ້ນ ໄປຫາຢູ່ນອກໂລກພຸ້ນ. ນີ້ ມັນຢູ່ໃນຈິດເຮົານີ້. ຈິດເຮົາປ່ອຍວາງໄດ້. ຈິດເຮົາຫຼຸດອອກຈາກອາສະວະທັງຫຼາຍທັງປວງ, ຫຼຸດອອກຈາກຕັນຫາ, ຫຼຸດອອກຈາກກາມ, ຫຼຸດອອກຈາກຄວາມພໍໃຈ, ຫຼຸດອອກຈາກຄວາມບໍ່ພໍໃຈ, ຫຼຸດອອກຈາກຄວາມທີ່ເຮົາຍຶດຖື, ຫຼຸດອອກຈາກບ່ວງພະຍາມານ, ຄວາມຮັກ, ຄວາມໂລບ, ຄວາມຫຼົງ, ຫຼຸດອອກຈາກພວກນີ້, ສິ້ນອາສະວະມັນກໍຈົບ. ແຕ່ຂ້ານ້ອຍນີ້ຍັງບໍ່ທັນຫຼຸດໃດ໋ ແຕ່ຂ້ານ້ອຍພິຈາລະນາແລ້ວວ່າມັນເຫຼືອສິ່ງນີ້ ຈັ່ງມາເລົ່າສູ່ກັນຟັງ ສົນທະນາກັນທຳກັນຟັງ ແມ່ນບໍ່? ໂດຍ. ຖ້າເກີດວ່າຫຼາຍໆຄົນນີ້ນະ ຍັງທຸກກັບສິ່ງພວກນີ້ ຂອງຄວາມສຸກຈອມປອມທັງໂລກ ທຸກຍ້ອນຫຍັງ? ຍ້ອນວ່າຢາກ ຄວາມພໍໃຈຢາກໄດ້ສິ່ງນັ້ນ ໄດ້ສິ່ງນັ້ນມາຢາກໄດ້ສິ່ງນີ້ ສິ່ງນີ້ມາຢາກໄດ້ສິ່ງນີ້ ບໍ່ມີເມືອງພໍ. ບໍ່ມີເມືອງພໍ ມັນກໍເລີຍທຸກ. ແຕ່ບໍ່ຫັນ ລືມຫັນກັບມາໃສ່ຮ່າງກາຍຕົວເອງວ່າ ອາຍຸເຮົາຢູ່ໄດ້ແຄ່ບໍ່ຮອດ 100 ປີນີ້ຫວາ ດຽວເຮົາຕ້ອງຕາຍແຫຼະ. ເປັນຫຍັງເຮົາບໍ່ສ້າງອະລິຍະຊັບໄວ້ຕົວເອງຫຼາຍໆ ມີສະຕິປັນຍາ ຝັງໄວ້ຫຼາຍໆ ກ່ອນເຮົາຊິໄປ ເຮົາຊິໄປເອົາເຮັດຫຍັງ? ເຮືອນ 100 ຊັ້ນ ລົດຫຼູໆຫຼາໆ ສີ່ຫ້າຄັນ ຈະເອົາເຮັດຫຍັງ? ມັນບໍ່ແມ່ນສົມບັດທາງໂລກ ໃຜຊິເອົາໄປໄດ້? ໃນໂລກນີ້ຂອງວ່າງເປົ່າ. ເຈົ້າ ສິ່ງດຽວເຈົ້າຕິດໄປນີ້ ບໍ່ວ່າຫຍັງກໍແລ້ວແຕ່ ແມ້ແຕ່ກະທັ່ງເສັ້ນຜົມເຈົ້າຍັງຕິດໄປບໍ່ໄດ້ເລີຍ. ສິ່ງໃດຕິດແລ້ວກໍມັນກໍຕ້ອງຕິດ ມັນກໍຕ້ອງຈົມແມ່ນບໍ່? ທຸກສິ່ງທຸກຢ່າງ ມັນເປັນນາມະທຳ ຮູບກັບນາມ. ໂຕຮູບນີ້ຄືຮ່າງກາຍແມ່ນບໍ່? ມັນເປັນຂອງໜັກ ຂອງເນົ່າ ຂອງເໝັນ ແລ້ວເຈົ້າຊິເອົາໄປນຳໃດ? ເວລາມັນຮ້ອນນີ້ ເຈົ້າກໍອາບນ້ຳໃຫ້ມັນແມ່ນບໍ່? ເວລາມັນໜາວເຈົ້າກໍຕຸ້ມຜ້າຫົ່ມໃຫ້ມັນແມ່ນບໍ່? ເວລາມັນຫິວເຈົ້າກໍຫາໃຫ້ມັນກິນແມ່ນບໍ່? ສິ່ງໃດທີ່ມັນຕ້ອງການ ຈິດ ເຈົ້າກໍຕ້ອງຫາໃຫ້ມັນ. ຍ້ອນຫຍັງ? ຍ້ອນເຈົ້າພໍໃຈໃນສິ່ງທີ່ມັນຕ້ອງການ. ຄັນເຈົ້າຕັດມັນເດ້ບັດນີ້ ຄືນໃຈມັນເດ້ ມັນທຸກບໍ່ບັດນີ້? ໜ້າມັນຫຍຸ້ງ ໂອ້ຍ ມັນຍິ້ມບໍ່ອອກເລີຍ. ຂັດມັນໂລດ ຢ່າໄປຕາມພໍໃຈມັນເດີ. ເບິ່ງມັນໄດ໋ ເວລາມັນບໍ່ພໍໃຈນີ້ ບໍ່ພໍໃຈປຶບນີ້ ອາຈານເວົ້າໃຫ້ເຮົານີ້ຫວາ ອ້າວ ແຄ້ນບໍ່? ເບິ່ງມັນ ມັນບໍ່ພໍໃຈບໍ່? ເບິ່ງມັນເດ້. ເບິ່ງມັນປຶບ ຮູ້ແລ້ວ ໂອ້ ໝໍນີ້ພາເຮົາທຸກນີ້ຫວາ ພາເຮົາຕົກນະລົກ. ເຮົາປ່ອຍມັນກໍຈົບແລ້ວເດ້ ແມ່ນບໍ່? ນັ້ນ ຜູ້ທີ່ມີປັນຍາຮູ້ແລ້ວກໍປ່ອຍ ຮູ້ແລ້ວກໍວາງ ວ່າຕົວຕົນບໍ່ແມ່ນຂອງເຮົາ. ຈິດກໍຍັງບໍ່ແມ່ນຂອງເຮົາເລີຍ. ຖ້າຈິດແມ່ນຂອງເຮົາແມ້ ເຮົາສັ່ງມັນ ມຶງຢ່າຄິດຊົ່ວເດີ ຄວບຄຸມມັນໄດ້ ຄວບຄຸມມັນໄດ້ກໍຈົບ. ອັນນີ້ແຮ່ງບອກແມ່ແຮ່ງນຳໄປແມ່ນບໍ່? ອັດຕາມັນສູງນະ ເວົ້າຈັ່ງໃດມັນບໍ່ຟັງໃດ. ຄືວ່າປຶບ ໂທລະສັບຢ່າເຄຍເດີ ມັນຕິດເດີ. ໂອ້ຍ ມັນແຮ່ງມັກແມ່ນບໍ່? ເຮົາບອກມັນບໍ່ໄດ້ ມັນຂອງມັນມັກອະ ຄັນບໍ່ໃຫ້ມັນຫຼິ້ນ ມັນຊັງເຮົາພ້ອມ ໂອ້ຍ ບໍ່ພໍໃຈແມ່ນບໍ່? ກະທາງມັນໄປນະລົກອະ. ເອົາສະຕິປັນຍາເກີດຕົວເອງກ່ອນ ເອົາຕົວເອງຫຼຸດພົ້ນກ່ອນແມ່ນບໍ່? ມັນບໍ່ຍາກດອກ ສິ່ງຂອງພາຍນອກອະ ແມ່ນບໍ່? ເອົາອະລິຍະສັດຕົວເອງກ່ອນ ເອົາຕົວເອງຫຼຸດກ່ອນ. ຄັນເຈົ້າຫຼຸດອອກຈາກຄວາມຄິດ ຫຼຸດອອກຈາກຄວາມພໍໃຈ ຫຼຸດອອກຈາກຄວາມບໍ່ພໍໃຈ ຈະຫຼຸດອອກຈາກທີ່ເຈົ້າຍຶດ ຫຼຸດອອກຈາກຄວາມຮັກ ຄວາມໂລບ ຄວາມຫຼົງ ອາສະວະຫຍາບໆ ໂຕບໍ່ພໍໃຈນີ້ ຈະເບິ່ງໂລດ ເວລາມັນບໍ່ພໍໃຈຂຶ້ນມາ ມັນຍິ້ມບໍ່ອອກ ໜ້າມັນເຄັ່ງຄຽດ. ເຈົ້າລະໂຕນີ້ກ່ອນເລີຍ. ຄັນເຈົ້າລະໂຕນີ້ໄດ້ນະ ຫົວໃຈເຈົ້າຊິເບີກບານ. ບໍ່ຕ້ອງເຊື່ອຄູບາ ລອງເຮັດເບິ່ງໂລດ. ເວລາຄູບາເວົ້າກະແທກແຮງໆນີ້ ໃຫ້ຈິດເຈົ້າຕື່ນນີ້ນະ ບໍ່ແມ່ນຫຍັງເດ້ ບໍ່ແມ່ນເພິ່ນສັ່ງເດ້ ເວົ້າແຮງນີ້ ໃຫ້ຈິດເຈົ້າຕື່ນ. ຄັນເຈົ້າຕື່ນແລ້ວຮູ້ແລ້ວ ເຈົ້າຫັນກັບມາ ໂອ້ ມັນບໍ່ພໍໃຈ ຫົວໃຈມັນເຕັ້ນຕຶບຕັບຕຶບຕັບ ມັນເປັນທຸກເລີຍ ມັນຍຶດມານີ້ປຸບ ຫັນກັບມາປຸບ ລ້າງປັບໂລດໄດ໋ນະ ມັນລ້າງຂາວໂປະເລີຍນະ. ຖ້າເຮົາເຫັນມັນໄດ໋ ຖ້າເຮົາບໍ່ເຫັນມັນ ໂອ້ ລຽບຮ້ອຍ ເປັນທາດຂອງມັນເລີຍ ມັນຄວບຄຸມເຈົ້າ. ໂອ້ຍ ໝໍນີ້ສູ້ເຮົາບໍ່ໄດ້ດອກ ມັນບອກແລ້ວລູກນ້ອງເຮົາ ສັ່ງມັນໄດ້ເລີຍບາດນີ້. ຢາກອາບນ້ຳ ຢາກກິນຫຍັງ ມັນກໍຫາໃຫ້ມັນ ຄັນຫາບໍ່ໄດ້ ໂອ້ຍ ມັນທຸກເລີຍບາດນີ້ ຕ້ອງດີ້ນລົນ ບໍ່ພໍໃຈຜູ້ນັ້ນນະ ເຖິງຜິດສິນມັນກໍເຮັດ. ແມ່ນບໍ່? ເຂົ້າຕອນແລງປຶບ ມັນຫິວ ຕ້ອງກິນໃຫ້ມັນ. ເຜີໆນີ້ຜິດສິນມັນບໍ່ຢ້ານຫຍັງແຫຼະເນາະ. ໄຟດັບ. ມື້ນີ້ມາພັກຢູ່ໃນວັດ ຢູ່ເມືອງສະໝວຍ ມື້ອື່ນຈະເຂົ້າສູ່ຊາຍແດນຫວຽດນາມ ແລ້ວກໍຊິກັບຄືນສູ່ເມືອງນອງເນາະ. ໄຟດັບແລ້ວກະຄົງຈະໄດ້ສິ້ນສຸດກັນເນາະ ເພາະວ່າສົງໄສຖອດປັກບໍ່ ເພິ່ນດັບໄຟບໍ່ ແຕ່ວ່າໄຟມັນຫຼຸດເນາະ ໄຟຫຼຸດ ແລ້ວກະສຸດທ້າຍທີ່ຍາດໂຍມເຂົ້າມາເບິ່ງກະ ຜ້າໄຕກະຄູບາສັ່ງແລ້ວເນາະ 10 ຊຸດ ມີແມັດ 90 ຫ້າຊຸດ ແລ້ວກະ 2 ແມັດ ສາມຊຸດເນາະ ຂະນ້ອຍເນາະ ແລ້ວກະແມັດ 80 ສອງຊຸດ 10 ຊຸດ ປານຍີ່ປຸ່ນຂະນ້ອຍ ຂອງດີເລີຍ ໂດຍ ນຸ້ມໆເລີຍຂະນ້ອຍ ອັນດຽວກັບຂະນ້ອຍໃສ່ເລີຍຂະນ້ອຍ. ໂດຍ ຂໍໂມທະນາກັບຍາດໂຍມ ມີຊື່ຫຍັງແດ່ກະເອົາອະລິຍະຊັບທາງໃນຈິດເດີຍາດໂຍມ ຝັງໄວ້ໃນຈິດເນາະ ຢ່າໃຫ້ກິເລດມັນໄດ້ ໃຫ້ຈິດມັນໄດ້ດີກວ່າ ມັນຈຶ່ງເບີກບານເນາະ ເນາະ. ຄັນກິເລດມັນໄດ້ ໃບໜ້າມັນຈະເບີກ ໜ້າມັນໃຫຍ່ເນາະ ຖ້າຈິດໄດ້ນີ້ ມັນຈະເບີກບານ ມັນຈະຕິດເຮົາໄປທຸກພົບທຸກຊາດ. ໂຕນີ້ແຫຼະ ອະລິຍະຊັບເຂົາເອີ້ນ. ໂຍມທັງຕ່າງເມືອງ ຕ່າງແຂວງ ຕ່າງປະເທດ ຢູ່ເມືອງໄທ ຢູ່ບໍລິສັດທັງສີ່ທິດ ຂໍອະນຸໂມທະນານຳຍາດໂຍມ ແລ້ວກະແມ່ສີແວວ ທີ່ເປັນຄົນພິຈາລະນາມາໃຫ້. ມື້ນີ້ຫາໂອນເງິນໄປແລ້ວ 10,000 ບາດ 500 ກັບເງິນກີບ 19,251,000 ລວມທັງໝົດ 38,000 ກວ່າໆ ຈະຖວາຍທຸກອົງເລີຍ 10 ອົງ. ອົງທີ່ບວດໃໝ່ກະຄືຄູບາຄຳແດງກັບຄູບາປອງ ແລ້ວກະຍັງບໍ່ໄດ້ຖວາຍ ຍ້ອນຫຍັງ? ເພາະວ່າເພິ່ນຍັງຫາກະບວດໃໝ່ ຜ້າເພິ່ນຍັງດີຢູ່ເນາະ. ຖ້າມີໂອກາດທາງໜ້າຈັ່ງຊິຖວາຍ ແລ້ວກະກັບເມືອເຂົ້າເສັ້ນໄຊນຳກັນເນາະ ຂະນ້ອຍເນາະ. ສາທຸ ຈັ່ງໄດ້ຖວາຍຂະນ້ອຍ. ຂໍໃຫ້ຍາດໂຍມຈົ່ງມີຄວາມສຸກ ຄວາມຈະເລີນ ມັ່ງມີສີສຸກ ຢ່າເຈັບຢ່າຈົນ. ຢ່າຕ່ຳກວ່າຄົນ ຢ່າຈົນກວ່າໃຜໃນໂລກໃບນີ້ເນາະ. ສາທຸ.